ສະບາຍດີທຸກຄົນ, ມື້ນີ້ເຮົາຈະພາມາສອນປ່ຽນບໍດີ້ Vivo Y02s ເນາະທຸກຄົນ. ໂຕນີ້ກໍຈະເປັນ Vivo ໂຕເກົ່າຂອງເຮົາເນາະທຸກຄົນ ທີ່ຝາຫຼັງມັນຈະມີຮອຍແຕກ ແລະ ເຮົາຈະມາປ່ຽນເປັນໂຕໃໝ່. ຕອນນີ້ເຮົາກໍໄດ້ສັ່ງມາທີ່ຮຽບຮ້ອຍແລ້ວເນາະທຸກຄົນ, ບໍດີ້ໃໝ່ຂອງເຮົາ. ປ່ຽນບໍດີ້ໃໝ່ນີ້ ຄວາມໝາຍກໍຄືບໍ່ໄດ້ປ່ຽນເປັນແຜ່ນທາງໃນເນາະທຸກຄົນ, ປ່ຽນໜ້າກາກຂອງມັນ ໂຕສີຂຽວໆນີ້ແຫຼະ, ປ່ຽນໜ້າກາກໂຕໃໝ່ ເພາະວ່າໂຕເກົ່າມັນກໍຂີ້ຮ້າຍເກີນໄປ. ດຽວຈະມາລອງແກະເບິ່ງເລີຍ. ທີ່ເຮົາສັ່ງມາກໍຈະມີນີ້ເນາະທຸກຄົນ, ມີຖາດຊິມ ແລ້ວກໍມີປຸ່ມປິດເປີດ ຫຼືວ່າປຸ່ມປ້ອນສຽງມ້ອນສຽງແຖມໃຫ້. ແລ້ວກໍຈະແພັກມາຕິດກັນແບບນີ້ເລີຍ ເພາະວ່າມັນຈະເຂົ້າລັອກຂອງມັນເລີຍເນາະທຸກຄົນ, ເຮົາຕ້ອງໄດ້ແກະອອກຢ່າງລະມັດລະວັງເພື່ອບໍ່ໃຫ້ມັນແຕກ. ອາດຈະແກະຍາກແດ່ໜ້ອຍໜຶ່ງ. ນີ້ເລີຍ ເມື່ອເຮົາແກະບໍດີ້ໂຕໃໝ່ອອກຮຽບຮ້ອຍແລ້ວ ເຮົາກໍຈະມາແກະບໍດີ້ຂອງໜ່ວຍເກົ່າອອກ. ເຮົາກໍໃຊ້ເລັບມ້າງອອກຕາມຂອບຮອຍຕໍ່ຂອງມັນ. ຫຼັງຈາກເຮົາມ້າງຮຽບຮ້ອຍແລ້ວ ເຮົາກໍປະກອບເຂົ້າ. ແຕ່ຢ່າລືມນະທຸກຄົນ, ຢ່າລືມໃສ່ປຸ່ມເປີດສຽງ ຫຼືວ່າປຸ່ມປິດເປີດ, ປຸ່ມປ້ອນສຽງມ້ອນສຽງ. ມັນຈະມີຢ່າງໜ້ອຍໆ ເຮົາມີພຽງແຕ່ສອດເຂົ້າຕາມຮູນີ້ເລີຍ ເພື່ອໃຫ້ມັນລັອກໄວ້ຢູ່, ເວລາເຮົາໃສ່ມັນຈະບໍ່ເຫ່ຍ. ຫຼັງຈາກໃສ່ທີ່ຮຽບຮ້ອຍແລ້ວ ເຮົາກໍປະກອບເຂົ້າ ໂດຍໃຊ້ມືບີບເຂົ້າໃຫ້ມັນແໜ້ນໆເນາະ. ນີ້ເລີຍ ເຮົາຕ້ອງຄວນລະມັດລະວັງເພື່ອບໍ່ໃຫ້ມັນຫັກ. ສ່ວນຕໍ່ມາກໍຈະເປັນການຫັນນັອດເຂົ້າຈັບເພື່ອໃຫ້ມັນແໜ້ນ. ການຫັນນັອດນີ້ກໍ ບໍ່ໃຫ້ຫັນແໜ້ນເກີນໄປ ແລະກໍບໍ່ໃຫ້ຫັນຫຼວມເກີນໄປເນາະທຸກຄົນ. ຫຼັງຈາກເຮົາຫັນນັອດເປັນທີ່ຮຽບຮ້ອຍແລ້ວ ເຮົາກໍລອງມາປະກອບລອງເບິ່ງວ່າສະເໝີກັນຫຼືບໍ່ ຫຼືວ່າພຽງກັນຫຼືບໍ່. ໂຕນີ້ຈະເປັນຖາດຊິມເກົ່າ ແລະ ຖາດຊິມໃໝ່ ເຊິ່ງເຮົາໃຊ້ເປັນຖາດຊິມເກົ່າກໍໄດ້ທຸກຄົນ ເພາະວ່າມັນຈະມີຢາງໃນຖາດຊິມເກົ່ານີ້ ສົບເຂົ້າໄປມັນກໍຈະແໜ້ນເລີຍ. ໂຕນີ້ເຮົາກໍຈະມາລອງປຽບທຽບລອງເບິ່ງເນາະ ໂຕເກົ່າກັບໂຕໃໝ່ນີ້ມີຄວາມແຕກຕ່າງກັນແບບໃດ. ນີ້ເລີຍ ໂຕເກົ່າກໍຈະເປັນຮູບຮ່າງແບບນີ້ ແລ້ວກະໜ້າຕາແບບນີ້ທີ່ເຮົາຈະປ່ຽນ. ຖ້າວ່າໝູ່ເພື່ອນສົນໃຈຢາກໄດ້ອາໄຫຼ່ກ່ຽວກັບພວກໂທລະສັບ ສາມາດສອບຖາມໄດ້ເດີທຸກຄົນ ດຽວເຮົາຈະປະເບີໄວ້ໃຫ້ ເພາະວ່າທາງເຮົານີ້ເປັນຮ້ານສ້ອມແປງໂທລະສັບ ແລະ ສັ່ງເຄື່ອງມາຕະຫຼອດ. ຖ້າວ່າໝູ່ເພື່ອນຢາກໄດ້ລາຄາສົ່ງ ຫຼືວ່າລາຄາທີ່ຖືກ ກໍສາມາດສອບຖາມໄດ້ເລີຍ ລາຄາເບົາໆ. ສ່ວນຕໍ່ມາເຮົາກໍຈະມາລົງກາວເນາະທຸກຄົນ. ລົງກາວນີ້ກໍຈະລົງທີ່ຂ້າງໆຂອງໂທລະສັບເລີຍ ເຮົາຈະທາໃຫ້ທົ່ວ. ຫຼັງຈາກລົງກາວຮຽບຮ້ອຍແລ້ວ ເຮົາກໍມາປະກອບໃສ່. ເມື່ອປະກອບແລ້ວ ເຮົາກໍເອົາມືບີບເຂົ້າສ່ວນທີ່ເປັນດ້ານແຈ ຫຼືວ່າດ້ານຂ້າງໃຫ້ລຽບ. ຫຼັງຈາກນັ້ນເຮົາກໍເອົາຢາງກະຕິວ ຫຼືວ່າໜັງຢາງຮັດໃສ່ໂທລະສັບ ເພື່ອໃຫ້ມັນແໜ້ນ ເພື່ອໃຫ້ກາວຢູ່. ໂຕນີ້ເຮົາຈະປະໄວ້ປະມານ 15 ນາທີ ຫຼືວ່າ 20 ນາທີ ເພື່ອເຮັດໃຫ້ກາວເຊັດຕົວແຫ້ງ ມັນກໍຈະຢູ່ປົກກະຕິ. ການປ່ຽນບໍດີເກົ່າມາເປັນບໍດີໃໝ່ກໍບໍ່ມີຫຍັງຍາກຫຼາຍເນາະທຸກຄົນ, ສາມາດເຮັດຕາມວິດີໂອນີ້ໄດ້ເລີຍ. ເມື່ອເຮົາຮັດຮຽບຮ້ອຍແລ້ວ ເຮົາກໍລອງມາເປີດໂທລະສັບເຮົາລອງເບິ່ງວ່າໃຊ້ໄດ້ປົກກະຕິບໍ່. ມາຮອດນີ້ ວິດີໂອນີ້ກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ. ຂອບໃຈຫຼາຍ. ບາຍບາຍ.